ເປີດພາບມາພີ່ນ້ອງເອີຍ ຢູ່ທີ່ບ້ານຄືເກົ່າເດີພີ່ນ້ອງເດີ. ຕອນນີ້ກໍເຊົ້າໆ ພີ່ນ້ອງ ຕອນນີ້ເວລາປະມານ 8 ໂມງພີ່ນ້ອງເນາະ. ພໍດີບ່າວຕູນຈະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນ ທາງທີມງານໄດ້ເຮັດຫຍັງແດ່ ມື້ນີ້ໄດ້ເຮັດຈຸດໃດພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຍິນດີຕ້ອນຮັບຊ່ອງບ່າວຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ໄປ ສຳລັບຄລິບວິດີໂອນີ້ ບ່າວຕູນກໍຊິພາພີ່ພານ້ອງໄປເບິ່ງເຮືອນເບິ່ງຊານພີ່ນ້ອງຄືເກົ່າ. ກະຢ່າຟ້າວເບື່ອຢ່າຟ້າວໜ່າຍກັນແດ່ເດີພີ່ນ້ອງເດີ. ກະບ່າວຕູນຮູ້ສຶກວ່າ ມີຫຼາຍຄົນລະບໍ່ມັກເນາະ ເລື່ອງເຮືອນເລື່ອງຊານ ເບິ່ງຈາກການທີ່ບໍ່ມີໃຜເບິ່ງຫັ້ນນະພີ່ນ້ອງ ຫຼືວ່າເປັນນ້ຳຖ້ວມບໍ່ເນາະ ບໍ່ມີໃຜມາເບິ່ງຄລິບ ແຕ່ກະບໍ່ເປັນຫຍັງພີ່ນ້ອງ. ບ່າວຕູນກະຊິຖ່າຍໃຫ້ພີ່ໃຫ້ນ້ອງ ຜູ້ໃດຜູ້ທີ່ຢາກເບິ່ງພີ່ນ້ອງ ຜູ້ທີ່ບໍ່ຢາກເບິ່ງກະບໍ່ເປັນຫຍັງ ແລ້ວກະຂໍໂທດຂໍອະໄພນຳຫຼາຍໆ ຖ້າຜິດພາດປະການໃດພີ່ນ້ອງເນາະ. ໄປພີ່ນ້ອງ ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ໄປອັບເດດເບິ່ງການເຮັດວຽກເຮັດງານຂອງທີມງານເປັນຈັ່ງໃດພີ່ນ້ອງ. ໄປ ພຸ້ນລະ ພາບແລກໆເລີຍກະໂຕນີ້ແຫຼະພີ່ນ້ອງເນາະ. ນີ້ ເມຍບໍ່ໄດ້ມານຳເດີພີ່ນ້ອງເດີ ເມຍຢູ່ເຮືອນພີ່ນ້ອງ ເມຍນອນພັກຜ່ອນ. ຈັກໜ້ອຍລາວກໍຊິມາຢູ່ ແຕ່ວ່າຕອນນີ້ບໍ່ທັນໄດ້ມາ. ອໍ ໂທ້ ກຳລັງໂບກຝານີ້. ໂອ້ ກໍຖືວ່າເລັ່ງອີ່ຫຼີເດ້ເນາະນີ້. ອັນນີ້ເຂົາເອີ້ນວ່າເລັ່ງອີ່ຫຼີ. ທາງນີ້ຢາກໄວແດ່ ທາງນີ້ເນາະ. ສະບາຍດີເດີຊ່າງເດີ. ທາງນີ້ຢາກໄວຢູ່ເນາະ ທາງນີ້ເນາະ ເພາະວ່າມັນບໍ່ໜາແດ່ ທາງນີ້ມັນບາງ ພໍດີ ທາງນີ້ພໍດີງາມຫັ້ນນະ ພໍດີໂບກສ່ຳແບບບໍ່ແຕກ. ເບື້ອງນີ້ ແຕ່ວ່າທາງໃນຫັ້ນຕິ ເກີນຄຳວ່າບໍ່ແຕກ ທາງໃນມັນໜາອີ່ຫຼີ ຈົນບາງຈຸດບາງບ່ອນມີ 2 ນິ້ວກໍມີ ທີ່ຕົ້ນຊ່າງຢູ່ ໂບກຫັ້ນ ແລ້ວກໍເບື້ອງປູນ ເບື້ອງນັ້ນພີ່ນ້ອງເອີຍ. ປູນນີ້ເບິດຈັກເປັນ 10 ສອບ. ເປັນຈັ່ງໃດຝາເບື້ອງນີ້? ຄັນທຽບກັບເບື້ອງນັ້ນເດ້? ໂອເຄຢູ່ເນາະ. ສົມພໍວ່າຢາກໄວເນາະ ກໍຍ້ອນມັນບໍ່ໜາປານໃດພີ່ນ້ອງ ກໍເລີຍວ່າ ເບື້ອງນັ້ນນ້ອຍ ເບື້ອງນີ້ ເບື້ອງນີ້ນ້ອຍບໍ່? ເດ້ ເບື້ອງນັ້ນມັນບໍ່ເຕັມ. ໂອ້ ແມ່ນໆໆ ເບື້ອງນັ້ນມັນມີແຕ່ເຮືອນຄົວຈ້ຳພຸ້ນແລ້ວເນາະ. ແມ່ນໆໆ ເບື້ອງນັ້ນໃຫຍ່ ເບື້ອງນີ້ນ້ອຍ. ນີ້ ຍ້ອນໃສ່ແວ່ນບໍ່ຈັກ. ຍ້ອນຕົ້ນໃສ່ເບິ່ງນີ້ ຕົກໃສ່ສະໝໍ ມັນບິດ ມັນບິດ ມັນເປັນຈັ່ງຊີ້ ນີ້. ໂບກຕາມຕົວນັ້ນ ບໍ່ໃຫ້ຕິຜູ້ໂບກນະ ຕິຜູ້ກໍ່ນະ. ເບິ່ງຢູ່ຕິ ແຕ່ວ່າມັນຈັກຫຼ່ຽມບໍ່ ບິດຢູ່ບໍ່? ກະບໍ່ໄດ້ດົນພີ່ນ້ອງເນາະ. ແຕ່ວ່າຄັນແລ້ວຂ້າງນີ້ກະຍັງແຕ່ທາງໜ້າບາດດຽວເລີຍ ຈົບ ພີ່ນ້ອງເອີຍ. ຄລິບອັນ ພີ່ນ້ອງເອີຍເນາະ ຄລິບທີ່ໂຕບ່າວຕູນໄປສວນມື້ວານນີ້ ບ່າວຕູນກິນໝາກສີດາ ພີ່ນ້ອງເອີຍ. ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ເພິ່ນຄອມເມັນມາຫຼາຍຢູ່ວ່າບໍ່ມີມາລະຍາດ ເພິ່ນວ່າບໍ່ມີມາລະຍາດ ກິນເລີຍວ່າຊັ້ນ. ກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ ທີ່ໄປກິນໝາກສີດາແບບນັ້ນ. ບ່າວຕຸນຄິດວ່າມັນບໍ່ໄດ້ຍິນສຽງ ເພາະວ່າບໍ່ໄດ້ໃສ່ໄມນະ. ຖ່າຍຄລິບເມື່ອວານນີ້ບໍ່ໄດ້ໃສ່ໄມ ແລ້ວຈັບກ້ອງປະມານນີ້ ປະມານນີ້ນະ. ຖ່າຍໄປເລີຍ ແລ້ວກໍກິນເລີຍຈັ່ງຊີ້ ພະຍາຍາມຍືດອອກກໍໄດ້ຈັ່ງຊີ້ ກິນເລີຍ ກິນເລີຍ ຄິດວ່າບໍ່ໄດ້ຍິນ ເພາະວ່າບໍ່ໄດ້ໃສ່ໄມ. ເພາະວ່າປົກກະຕິທີ່ຜ່ານມານີ້ ເວລາກິນເຂົ້າແລ້ວມັນຈະມີໄມ ແລ້ວບ່າວຕຸນຈະເອົາໄມອອກຈັ່ງຊີ້ນະ. ແຕ່ມື້ວານນີ້ບໍ່ໄດ້ໃສ່ໄມເລີຍ ແຕ່ຍັງໄດ້ຍິນຢູ່. ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີ. ກະຕໍ່ໄປກະຊິລະມັດລະວັງ. ຝົນຕົກ ຝົນມາພີ່ນ້ອງ. ໂອ້ ດູ ຝົນມາ ຝົນມາ. ບໍ່ໃສ່ຜ້າບັດບໍ່ທາງນັ້ນ? ນີ້ ທາງອ້າຍເພິ່ນກໍມາສານຕໍ່ເລື່ອງເສົາ ມັນບິດ. ເບິ່ງເສັ້ນຕົວພີ້ມັນຮອດ ມັນຍັບມາພີ້ເບິດ. ໄດ້ແລ້ວນະ. ນີ້ຈັບຫຼ່ຽມນີ້ເບັດເນາະ. ໄດ້ໜ້ອຍໜຶ່ງ ເປັນຈີບໍ່ຊື່ ສະແດງມັນບໍ່ລົ້ມຫຼາຍນະ ງ່າຍ ມັນລົ້ມ ບອກງ່າຍໆເນາະ. ຄັນດິນຈີມັນບໍ່ຊື່ ມັນມີດິນຈີບໍ່ຊື່ນະ ມັນແກ້ໄດ້. ຄັນຈັບເລື່ອງສາກໄດ້ຢູ່ດອກນີ້ຮະ. ບໍ່ໄດ້. ຈັບສາກ ເອົາງ່າຍໆ ສະແດງມັນບໍ່ລົ້ມພໍນະ ຈະກໍ່ ຄັນວ່າມັນລົ້ມ ມັນງ່ຽງນະນີ້ ງ່ຽງມັນໄປໝົດນີ້. ບໍ່ໄດ້ ມັນແກ້ຍາກ. ສ່ຳຄົດໜ້ອຍໜຶ່ງນີ້ບໍ່ເປັນຫຍັງ ສ່ຳຄົດໜ້ອຍໜຶ່ງບໍ່ເປັນຫຍັງ. ຄັນວ່າດິນຈີມັນບໍ່ຖືກ ສ່ຳໜ້ອຍໜຶ່ງ ບໍ່ຖືກເສັ້ນກັນ ບໍ່ຖືກ ມັນບໍ່ເປັນຫຍັງ. ອັນນີ້ເວົ້າເລື່ອງເສົານີ້ພີ່ນ້ອງເນາະ ອ້າຍເພິ່ນຍັງກໍ່ເສົາຢູ່. ເອົາ ບາດນີ້ກະຊິພາໄປເບິ່ງທາງໃນພີ່ນ້ອງ. ທາງໃນກະຈະມີຕົວມື້ວານນີ້ ນີ້ ໂອ້ຍ ບໍ່ຢາກເຫັນປານໃດພີ່ນ້ອງເອີຍ ກ້ອງບໍ່ແຈ້ງ ບໍ່ຢາກເຫັນປານໃດ. ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ນີ້ ເອົາ ປະມານນີ້. ງາມແລ້ວບາດນີ້ພີ່ນ້ອງເນາະ. ຕອນໂບກ ຕອນກໍ່ນີ້ອີກແບບໜຶ່ງ ບັດໂບກແລ້ວອີກແບບໜຶ່ງພີ່ນ້ອງ. ໂທ້ ນີ້ ຮະ ບໍ່ຢາກເຫັນປານໃດເດີພີ່ນ້ອງເດີ ມັນບໍ່ຢາກແຈ້ງປານໃດ ກ້ອງບໍ່ແຈ້ງ. ນີ້ ຄັກລະບາດນີ້ ລຽບດີພີ່ນ້ອງເອີຍ ເພິ່ນໂບກງາມ. ນີ້ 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 ບໍ່ຢາກແຈ້ງປານໃດ. ເຂົ້າມາທາງນີ້ ໂອ້ໂທ້ ລົດທີມງານ ຕ້ອງໄດ້ໃສ່ໂສ້ເດ້ພີ່ນ້ອງເອີຍ. ບ້ານນີ້ບ້ານປ່າເມືອງເຖື່ອນ ບ້ານບ່າວຕູນນີ້ບ້ານປ່າເມືອງເຖື່ອນ ເວົ້າໄດ້ເຕັມປາກເລີຍພີ່ນ້ອງ. ໃຜຊິວ່າກໍວ່າພີ່ນ້ອງເນາະ ເວົ້າໄດ້ເຕັມປາກເລີຍ ເປັນບ້ານປ່າເມືອງເຖື່ອນ. ມັນບໍ່ເປັນບ້ານປ່າເມືອງເຖື່ອນໄດ້ຈັ່ງໃດພີ່ນ້ອງ ທີ່ເວົ້າໜ້ອຍໜຶ່ງ. ລົດ ຂະໜາດລົດໝູ່ຈອດໃນຄອກຄັກໆແນ່ໆ ໝູ່ຍັງຕັດຊິໂສ້ຈັ່ງຊີ້ແຫຼະ ນີ້ ແນວລັອກ ເອົາຄີມໃຫຍ່ຕັດ. ເພິ່ນເດັກນ້ອຍໄວລຸ້ນໄປຫຼິ້ນອີ່ຫຍັງ ໝູ່ກໍລັດປຸ້ນລັດຈີ້ເນາະ. ບໍ່ແມ່ນວ່າເຈົ້າໜ້າທີ່ບໍ່ເຄື່ອນໄຫວເດ້ ເຄື່ອນໄຫວ ແຕ່ເຈົ້າໜ້າທີ່ກໍບໍ່ໄດ້ພົບບໍ່ໄດ້ເຫັນໃນຕອນນັ້ນນະພີ່ນ້ອງເອີຍ. ເຈົ້າໜ້າທີ່ກໍພໍແລ້ວແຕ່ເຈົ້າໜ້າທີ່ຫັ້ນແຫຼະ ແບບພະຍາຍາມນຳຈັບ ນຳສັງເກດການ ແຕ່ບໍ່ເຫັນຕອນນັ້ນພີ່ນ້ອງເນາະ. ກິນເຂົ້າແລ້ວບໍ່? ເສົາໂຊ ເສົາຢູ່ນອກ ຕາວິດ ບ່າວຕູນວ່າຢາກໄດ້ຄ້າງ ແຕ່ວ່າທີມງານຊ່າງ ແລ້ວກະອ້າຍບ່າວຕູນນີ້ ເພິ່ນວ່າຂີ້ລ້າຍນະ ເຮັດຢູ່ໝ່ອງຂ້າງຫັ້ນ ແຕ່ເຮັດໂອບເສົານີ້ ເພິ່ນວ່າຈະງາມກວ່າເນາະ ກະເອົາແຕ່ວ່າຄົນຫຼາຍຄົນ ເອີຍ ໂອປັງ ກູເລເດນເຈ ໂອປັງ ແຕ່ກ່ອນເນາະ ໂອປັງ ຕອກເດັກ ນັ້ນເວລາລາດອກ ເຮັດເສົາແຕ່ງພີ່ນ້ອງເນາະ ເຮັດເສົາແຕ່ງໃຫ້ມັນຄູ່ກັບເສົານັ້ນ ຈັກໜ້ອຍເຫັນແຕ່ເສົາດຽວ ມັນກະບໍ່ຢາກງາມປານໃດ ເຫັນແຕ່ເສົາດຽວ ແບບເຫັນສອງເສົາເລີຍຊີ້ ກະເທີນໄດ້ມີບລັອກ ໄດ້ມີດິນຈີ່ນະ ກະຊິປະເຮັດຫຍັງ ຈົ່ງເຮັດຫຍັງກະແຕ່ງ. ນີ້ ຕົກ ນີ້ ເມື່ອວານນີ້ບໍ່ຢາກເຫັນປານໃດເດີພີ່ນ້ອງເດີ ນີ້ ຮຽບຮ້ອຍຄັກ ຈັກໜ້ອຍນີ້ບັດໂບກເບິດສຳເລັດ ນີ້ ມາຖ້າເບິ່ງກັນວ່າເປັນແນວໃດໜ້າຕາພີ່ນ້ອງ ມາໂບກສຳເລັດເບິດຜູ້ຊຸມນີ້ແຫຼະ ຕອນນີ້ຍັງມາລອງຄອງຄອຍ ຍັງຍົງໆແຍງໆຢູ່ ດຽວຈັກໜ້ອຍໂບກນີ້ມັນກະບັດລຽບດີ ມາເບິ່ງອີກແບບໜຶ່ງເລີຍ. ໂອ້ ເພິ່ນເປີດສຽງເພງແຕ່ພຸ້ນພີ່ນ້ອງເອີຍ ເປີດສຽງເພງ ບໍ່ຮູ້ວ່າຊິຮອດນີ້ຫຼືບໍ່ ຢ້ານມັນເຂົ້າໃນຄລິບເດ້. ມາຮອດນອກເລີຍ ມາກະ ສົມມຸດມາຮອດນອກ ນະ ສົມມຸດນອກກະເຫັນດອກເລີຍ ມາດອກເລີຍ ບຸນມາຢູ່ກະບໍ່ປອນ ມາກະເລີຍ ຕິລະເລີຍແກ ໃຈກະລະອັດກັນນອກ ຕິຕະໂມ ຕະກິນເດັກນີ້ມັນກະບາເຕະ ຕິກະເບຕະໂມ ຢ້ານເອີ ກະບາເຮົາມາ ຕິກະບາເຮົາມາເຈີງ່າຍ ງ່າຍໄວງ່າຍອັນນັ້ນເລີຍ ແປງ່າຍກ່ອນເຈີ. ປະມານນີ້ເດີພີ່ນ້ອງເດີ ສ່ຳນັ້ນ ສ່ຳນັ້ນກໍຍັງຕ່ຳໜ້ອຍໜຶ່ງເດ້ ພວກນາຍຊ່າງຫົວກໍບໍ່ໄດ້ແຫຼະ ເມື່ອຍແລ້ວເນາະ. ຈອມ. ປະມານນີ້ເນາະພີ່ນ້ອງ. ໄປ ດຽວພາໄປເບິ່ງທີມງານຊ່າງອີກ. ຊ່າງກະຍັງຂຶ້ນປູນຢູ່ພີ່ນ້ອງເນາະ ຍັງຂຶ້ນປູນຢູ່ ແຕ່ວ່າດີແຕ່ຂຶ້ນປູນບໍ່ຫຼາຍ. ຢ່າງທີ່ບ່າວຕູນໄດ້ເວົ້າຫັ້ນລະ ຂຶ້ນປູນປະມານເທື່ອໜຶ່ງສອງເທື່ອນີ້ກໍເຕັມແລ້ວເນາະ. ຈັກເທື່ອຂຶ້ນປູນ? ສອງນະ ສອງ. ມາຢູ່ໃນຫັ້ນ ໂອ້ຍ ເປັນສາມສີ່ເທື່ອພຸ້ນ. ຖ້າແຫ້ງກໍບໍ່ແຫ້ງ ປູນຊິປາດກໍບໍ່ໄດ້. ອັນນີ້ກໍຊິແລ້ວໄວຢູ່ ຕາມເບິ່ງຝານີ້ ເພາະວ່າມັນແຫ້ງໄວ. ຕາມເບິ່ງຝານີ້ມັນຊິແລ້ວໄວ. ຮະ ຄັນແລ້ວໄວຝານີ້ ໄປຕໍ່ຝາໜ້າພຸ້ນແຫຼະຈັກໜ່ອຍ. ອັນນີ້ຢູ່ ເອົາ ລັບ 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 ອຶບ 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 ກົວ ກົວ ຈອຍ. ບໍ່ຢາກເຫັນປານໃດພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆເດີ. ແບບເພິ່ນ ຄືອັນນີ້ເພາະວ່າຍັງບໍ່ທັນໄດ້ພຽງກັບອັນຫຼ່ຽມຫັ້ນພີ່ນ້ອງເນາະ ກັບຫຼ່ຽມເສົາ ຫຼ່ຽມ ແມ່ນລະ ຫຼ່ຽມເສົາ ຫຼືວ່າຊິວ່າງ່າຍໆກໍຫຼ່ຽມຝາຊັ້ນຊະ. ຫຼ່ຽມຝາພຸ້ນ ບໍ່ທັນໄດ້ພຽງ. ນີ້ຊິພາໄປເບິ່ງຄອນກຣີດຫັ້ນພີ່ນ້ອງເນາະ. ປົກກະຕິບ່າວຕູນບໍ່ຄ່ອຍໄດ້ໄປຖ່າຍ. ນີ້ເພິ່ນກໍ່ແລ້ວ ຈັກໃຜກໍ່ ອ້າຍບໍ່ ຫຼືວ່າຊ່າງ ອັນນີ້. ດຽວຊິພາໄປເບິ່ງຄອນກຣີດພີ່ນ້ອງເອີຍ. ໄປ ແທງ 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 ປາດ ນີ້ ປະມານນີ້ເດີພີ່ນ້ອງເດີ. ນ້ຳບໍ່ໄດ້ອັ່ງ ເພາະວ່າມັນຈະເຈີດລົງລຸ່ມແດ່ຈັກໜ້ອຍໜຶ່ງ. ນີ້ ນີ້ ປະມານນີ້ແຫຼະພີ່ນ້ອງເນາະ. ປະມານນີ້ແຫຼະ. ວິວກໍ ໂອ້ ນີ້ ທາງຫຼັງຈະເປັນສວນກາແຟ. ຖ້າຢູ່ດີມີແຮງ ສົມມຸດວ່າເຮັດຢູ່ນີ້ບ່ອນນັ່ງຫຼິ້ນ ເຮັດຕູບນັ່ງຫຼິ້ນ ມ່ວນແລ້ວພີ່ນ້ອງເອີຍ. ປູຕູບນັ່ງຫຼິ້ນ ເວລາເມື່ອຍພັກຜ່ອນ ນັ່ງກິນເປັບຊີບໍ່ຈັ່ງຊີ້ ນັ່ງກິນນ້ຳບໍ່ ນີ້ ຢູ່ໃນເຮັດຕູບ. ຝົນຟ້າອາກາດນີ້ຍັງບໍ່ທັນໄດ້ 100% ເດີພີ່ນ້ອງເດີ. ແຕ່ວ່າສະເພາະຕອນນີ້ ປັດຈຸບັນນີ້ກໍຄື 20% ນີ້ແມ່ນຝົນຈະຕົກ. ນີ້ ໄປເອີ້ນອ້າຍ ເອີ້ນອ້າຍເພິ່ນມາຊ່ອຍ ເອີ້ນພໍ່ບ້ານ. ອັນນີ້ພໍ່ບ້ານເດີພີ່ນ້ອງເດີ ລາວເປັນພໍ່ບ້ານເດີດຽວນີ້. ພິ່ນເປັນຫົວໜ້າຊຸມນຸມບ້ານພີ່ນ້ອງເນາະ ຊຸມນຸມບ້ານ ບ້ານຫ້ວຍດຳໃໝ່ ແຕ່ວ່າປ່ອນບັດນີ້ໜ້າຈະວິດແລ້ວ ຂຶ້ນໄປແທນເປັນພໍ່ບ້ານແລ້ວບາດນີ້ ທີໜຶ່ງນະ ທີໜຶ່ງບໍ່ຈັກ ດຽວນີ້ ໂອ້ຍ ໃຫຍ່ແລ້ວດຽວນີ້ເນາະ ສັ່ງການແລ້ວບາດນີ້ ສັ່ງການລູກນ້ອງແລ້ວບາດນີ້ ໂອ້ຍ ຍາກແລ້ວ ຊິໄດ້ໃຊ້ງານບາດນີ້. ເພິ່ນໄດ້ໃຊ້ງານເຮົາ ລູກນ້ອງໄປພຸ້ນ ໄປຂວາໄປຊ້າຍ. ແຕ່ເຄມເລີຍ ມີເອລກັດ. ບໍ່ລົ້ມບໍ່? ຖ້າເບິ່ງເຮືອນມາສູ້ປີໜ້າກ່ອນ ງາມສ່ຳໃດ. ໂອ້ຍ ເຮືອນຊ່າງນີ້ ມັນກໍສຸດໆ ນັ້ນແຫຼະ. ເຮືອນຊ່າງນີ້ຕ້ອງສຸດໆ ເລີຍ ເຮືອນຊ່າງ. ອັນນີ້ກໍຈະມາກໍ່ເສົາຄືກັນພີ່ນ້ອງ ທາງອ້າຍ ອັນນີ້ແມ່ນລູກນ້າສາວພີ່ນ້ອງ ລູກນ້າສາວ ລູກພີ່ລູກນ້ອງ ເພິ່ນກໍເປັນອົງການຈັດຕັ້ງຢູ່ໃນບ້ານ. ພໍໄດ້ເຫັນເພິ່ນຂີ່ລົດມາແຕ່ໄປທາງຫຍ້າວ່າຊັ້ນ ໄປທາງຫຍ້າ ຫົວໜ້າຊາວໜຸ່ມພັດໄປເຮັດເອງ ບໍ່ເອົາລູກນ້ອງໄປເຮັດ ຕາຍແລ້ວນະເດ້ ບໍ່ຫົວໜ້າ. ຄິດວ່າຫຍ້າຫ້ອງການ ຄິດວ່າຫຍ້າຫ້ອງການ ແຕ່ໄປທາງເອງ. ເລີຍແລ້ວເຈົ້າ. ມັນກໍດີຄືກັນນັ້ນແຫຼະ ສົມມຸດວ່າຂອງຫ້ອງການ ແຕ່ວ່າເຮົາໄປຖ່າຍ ໄປຖ່າຍເອງຫັ້ນນະ ຖ່າຍເອງ ໝູ່ກໍເບິ່ງຫັ້ນແຫຼະ ໂອ້ ຜົນງານຄັກໄດ໋ ເປັນຜູ້ນຳທີ່ດີເດ້ ເຂົາຊິວ່າ. ອາເຣັກ ສະໄໝແຕ່ກ່ອນເປັນຫຍັງອາເຣັກເນາະ. ສະໄໝສົງຄາມຢູ່ທົ່ງຫວາຍແຕ່ກີ້ ສົງຄາມຈີນ. ທັງຕິດທົ່ງຍາວ ທັງຕິດທົ່ງຫວາຍຫັ້ນແຫຼະ. ເວົ້າເລື່ອງສົງຄາມ ພີ່ນ້ອງຄິດວ່າສົງຄາມອີ່ຫຼີ ບໍ່ແມ່ນເດີ ເຮົາກໍຢອກກັນ. ແຕ່ກີ້ຈີນໄປບ້ານ ຢູ່ບ້ານເກົ່າຂອງບ່າວຕູນ ແລ້ວກໍບ່າວເຈັບຫັ້ນລະ ແຕ່ວ່າດຽວນີ້ຍ້າຍມາຢູ່ບ້ານໃໝ່ນີ້ແຫຼະ. ປັດຈຸບັນນີ້ ບ້ານປັດຈຸບັນນີ້ກໍຄືບ້ານ ມາຢູ່ນີ້ກໍ ໂອ້ ຫຼາຍເຕີບແລ້ວເດ້ພີ່ນ້ອງເອີຍ ຫຼາຍປີເຕີບ ປະມານ 12 ປີແລ້ວ ມາຢູ່ນີ້ ຈົນໜຶ່ງສະຕະວັດແລ້ວ. ຕອນຍັງຢູ່ພຸ້ນນີ້ ໂອ້ ບ້ານນອກບ້ານນາ ທຸລະກັນດານ ພີ່ນ້ອງເອີຍ ເສັ້ນທາງຫຍັງກໍບໍ່ໄດ້ຮຽນທາງອື່ນ ພີ່ນ້ອງ ຫາຍ່າງເອົາໄປຮຽນບ້ານອື່ນ ບ້ານທົ່ງຫວາຍ ພີ່ນ້ອງເອີຍ. ແລ້ວກໍບັດນີ້ ກອກແຫຼງຄືບອກ ບອກກອກແຫຼງ ເມົາແລ້ວ ຄັກຂະໜາດນີ້ ກິນນັ້ນກາງປະຕູ. ຕ້ອງໄດ້ຂຸດແຫຼະພີ່ນ້ອງ ຕ້ອງໄດ້ຂຸດ ຂຸດແລ້ວກໍ່ຂຶ້ນ. ຕົວນັ້ນ ຕົວນັ້ນອີກ ໄຕ່ ອີດອກເລີຍ ດອກເດັກ ແປະ ມານີ້ ກະດອກ ດອກ ດອກເດັກ ໝູ່ໃຫ້ຕະລະກອນ. ແຕ່ວ່າ ໂອເຄ ປະມານນີ້ເດີພີ່ນ້ອງເດີ. ສຳລັບຕອນເຊົ້າມື້ນີ້ ແມ່ນຕາມທີ່ບ່າວຕູນໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນີ້ແຫຼະ. ເບື້ອງນີ້ ໂຕນີ້ນີ້ຄິດວ່າມື້ນີ້ໜ້າຈະແລ້ວຢູ່ ໂຕນີ້ກະດຽວເປັນຈັ່ງໃດກະເບິ່ງອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນມື້ແລງພີ່ນ້ອງເນາະ. ແລ້ວກະວຽກມື້ນີ້ນີ້ແມ່ນກໍ່ເສົາໂສ້ນີ້ ທາງອ້າຍເພິ່ນມາກໍ່ໃຫ້ເສົາໂສ້ ເສົາໂສ້ອັນນັ້ນກັບເສົາໂສ້ອັນນີ້ພີ່ນ້ອງເອີຍ ນີ້ ແລ້ວກະແລ້ວ ແຕ່ວ່າຄິດວ່າມື້ອື່ນໜ້າຈະສຳເລັດ ທາງທີມງານຊ່າງເພິ່ນເຮັດ ມື້ນີ້ກະເພິ່ນກະເດີນທາງໄປ. ໂອເຄພີ່ນ້ອງ ສຳລັບຄລິບນີ້ ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເອີຍເນາະ. ກ່ອນອື່ນໝົດກະຂອບອົກຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກະຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ເບິດສູ່ຜູ້ສູ່ຄົນ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂໍຕົວລາໄປກ່ອນ. ສະບາຍດີພີ່ນ້ອງ ໄປ.